ວັນທີ 7 ຕຸລາ 2025 ນີ້ ທີ່ສະໂມສອນກອງບັນຊາການທະຫານແຂວງໄຊຍະບູລີ ສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີ ໄດ້ພົບປະ ແລະ ໂອ້ລົມຕໍ່ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ແຂວງໄຊຍະບູລີ, ມີສະຫາຍ ເພັງນິລັນ ຄຳພັນເພັງ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ, ສະຫາຍ ພົນຈັດຕະວາ ບຸນຍອງ ດວງດີ ຫົວໜ້າການທະຫານກອງບັນຊາການທະຫານແຂວງໄຊຍະບູລີ, ບັນດາສະຫາຍຄະນະພັກຄະນະບັນຊາກອງບັນຊາການທະຫານແຂວງ, ກອງພົນທະຫານຮາບທີ 2 ກອງບັນຊາການປ້ອງກັນຄວາມສະຫງົບແຂວງ ພ້ອມດ້ວຍຜູ້ຕາງໜ້າພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ສະຫາຍຫົວໜ້າການທະຫານກອງບັນຊາການທະຫານແຂວງໄຊຍະບູລີ ໄດ້ຕາງໜ້າຄະນະພັກຄະນະບັນຊາກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ແລະ ກອງພົນທະຫານຮາບທີ 2 ລາຍງານໃຫ້ຊາບວ່າ ແຂວງໄຊຍະບູລີເປັນແຂວງໜຶ່ງທີ່ມີຊາຍແດນຕິດກັບຫົກຈັງຫວັດຂອງລາຊະອານາຈັກໄທ ໃນຄວາມຍາວ 647 ກິໂລແມັດ. ໃນນັ້ນ, ທາງບົກ 518 ກິໂລແມັດ, ທາງນ້ຳ 129 ກິໂລແມັດ. ທົ່ວແຂວງປະກອບມີ 11 ເມືອງ, ມີ 430 ບ້ານ, ມີດ່ານສາກົນສີ່ແຫ່ງ, ດ່ານປະເພນີ 13 ແຫ່ງ. ສະພາບໂດຍລວມທົ່ວແຂວງສືບຕໍ່ມີຄວາມສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ເສດຖະກິດຂະຫຍາຍຕົວຕໍ່ເນື່ອງ, ພື້ນຖານໂຄງລ່າງໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ໃນໄລຍະຜ່ານມາໄດ້ສຸມໃສ່ການລົງກໍ່ສ້າງຮາກຖານຢູ່ບັນດາເມືອງ 146 ສະຫາຍ, ແຕ່ງຕັ້ງພະນັກງານການນຳລົງຊີ້ນຳວຽກງານກໍ່ສ້າງຮາກຖານ, ໄດ້ເອົາໃຈໃສ່ເຄື່ອນໄຫວລຽບຕາມຊາຍແດນເປັນປົກກະຕິ, ຈັດຕັ້ງກຳລັງອອກເຄື່ອນໄຫວເປັນປົກກະຕິ, ຈັດຕັ້ງພະນັກງານລົງຊີ້ນຳຢູ່ບັນດາເມືອງ ແລະ ຢູ່ຈຸດຫຼໍ່ແຫຼມ, ໄດ້ເອົາໃຈໃສ່ເຄື່ອນໄຫວສ້າງຂະບວນການດ້ານຕ່າງໆ ເພື່ອຄ້ຳນັບຮັບຕ້ອນກອງປະຊຸມໃຫຍ່ສຳຄັນຂອງພັກ, ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນທະຫານຢ່າງຕໍ່ເນື່ອງ, ກະກຽມແຜນການກໍ່ສ້າງກອງຮ້ອຍປ້ອງກັນທີ່ຕັ້ງ ຂຶ້ນກັບກອງບັນຊາການເມືອງ ຕາມທິດຊີ້ນຳຂອງຂັ້ນເທິງ. ພ້ອມນີ້ໄດ້ຊີ້ນຳບັນດາກົມກອງໃນທົ່ວແຂວງ ໃນການອົບຮົມຝຶກແອບປະຈຳປີ 2025 ແລະ ກະກຽມແຜນການເປີດອົບຮົມສິດສອນນາຍສິບຊຸດທີ 14 ຕາມແຜນການ. ວຽກກະສິກຳໄດ້ປູກພືດປະຈຳລະດູ, ບົວລະບັດຮັກສາພືດຜັກທີ່ໄດ້ປູກ ແລະ ສັດລ້ຽງໃຫ້ປົກກະຕິ. ໃນໂອກາດດຽວກັນ, ສະຫາຍພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ ກໍໄດ້ໃຫ້ກຽດໂອ້ລົມຕໍ່ຜູ້ເຂົ້າຮ່ວມ, ໂດຍໄດ້ສະແດງຄວາມຊົມເຊີຍຕໍ່ຜົນງານທີ່ບັນດາກົມກອງສາມາດປະຕິບັດໄດ້ໃນໄລຍະຜ່ານມາ, ພ້ອມທັງໃຫ້ທິດຊີ້ນຳບາງຈຸດ ເປັນຕົ້ນ ໃຫ້ສືບຕໍ່ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງຕາມທິດສາມສ້າງ, ພົວພັນຊ່ວຍເຫຼືອອົງການປົກຄອງທ້ອງຖິ່ນໃຫ້ມີຄວາມໜັກແໜ້ນເຂັ້ມແຂງ, ສືບຕໍ່ຍົກສູງວຽກງານປະຈຳການ, ກຽມພ້ອມສູ້ຮົບ, ກຽມພ້ອມກອບກູ້ຜົນກະທົບຈາກໄພພິບັດທຳມະຊາດໃຫ້ທັນເວລາ, ປະຕິບັດໜ້າທີ່ສືບຂ່າວຢູ່ພື້ນທີ່ເປົ້າໝາຍໃຫ້ລະອຽດຊັດເຈນ ເພື່ອລາຍງານໃຫ້ຂັ້ນເທິງມີທິດຊີ້ນຳທັນເວລາ, ສືບຕໍ່ເປັນໃຈກາງສົມທົບແໜ້ນກັບກອງພົນທະຫານຮາບທີ 2 ແລະ ປ້ອງກັນຄວາມສະຫງົບແຂວງ, ພ້ອມກັນປ້ອງກັນວັນສຳຄັນຂອງຊາດຂອງພັກ, ວັນບຸນປະເພນີ, ປ້ອງກັນການນຳພັກລັດ, ປົກປັກຮັກສາຊັບສົມບັດຂອງພັກລັດໃຫ້ມີຄວາມປອດໄພ 100 ສ່ວນຮ້ອຍ, ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານນັກຮົບຢ່າງຕໍ່ເນື່ອງ, ໃຫ້ມີຄຸນທາດການເມືອງໜັກແໜ້ນ, ມີຄວາມຈົງຮັກພັກດີຕໍ່ພັກຕໍ່ລັດຢ່າງສະເໝີຕົ້ນສະເໝີປາຍ, ສືບຕໍ່ຊຸກຍູ້ບັນດາກົມກອງເພີ່ມພູນຜະລິດຜົນ, ປູກຝັງລ້ຽງສັດ ເພື່ອຮັບປະກັນດ້ານສະບຽງອາຫານປະເພດຊີ້ນປາ, ສືບຕໍ່ປົກປັກຮັກສາຄຸ້ມຄອງ ບົວລະບັດພາຫະນະເຕັກນິກ ອຸປະກອນຮັບໃຊ້ຕ່າງໆໃຫ້ດີ ແລະ ມີປະສິດທິຜົນ ເພື່ອຮັບປະກັນໃຫ້ແກ່ການເຄື່ອນໄຫວປະຕິບັດໜ້າທີ່, ສືບຕໍ່ປະສານສົມທົບກັບຄະນະກຳມະການຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວໄທ, ຮັບປະກັນໃຫ້ຊາຍແດນມີຄວາມສະຫງົບ, ເອົາໃຈໃສ່ມີສະຕິລະວັງຕົວຕໍ່ອິດທິກຳລັງປົນລະປັກທີ່ບໍ່ຫວັງດີຕໍ່ປະເທດຊາດ ແລະ ລະບອບໃໝ່ຂອງພວກເຮົາ, ສືບຕໍ່ຮັກສາສະຖຽນລະພາບທາງດ້ານການເມືອງ ແລະ ຄວາມສາມັກຄີພາຍໃນ, ໃຫ້ມີການພົວພັນກັບບັນດາປະເທດເພື່ອນມິດຍຸດທະສາດຢ່າງແໜ້ນແຟ້ນ ແລະ ເປັນປົກກະຕິ. ໃນເວລາດຽວກັນ, ສະຫາຍຮອງນາຍົກລັດຖະມົນຕີກໍໄດ້ສືບຕໍ່ເຄື່ອນໄຫວຢ້ຽມຢາມກອງຮ້ອຍຜະລິດຢູ່ເຂດບ້ານວັງຄາມ. ເຫັນວ່າກອງຮ້ອຍດັ່ງກ່າວໄດ້ດຳເນີນການຜະລິດກະສິກຳເປັນຕົ້ນ ລ້ຽງງົວ, ໝູ, ເປັດ ແລະ ປາ ໃນເນື້ອທີ່ 4.8 ເຮັກຕາ, ເສີມ ຊິ່ງສະຫາຍກໍໄດ້ເນັ້ນໜັກໃຫ້ກອງຮ້ອຍດັ່ງກ່າວເອົາໃຈໃສ່ບາງດ້ານ ເປັນຕົ້ນ ໃຫ້ພ້ອມກັນສືບຕໍ່ໃນການຜະລິດໃຫ້ຫຼາຍຂຶ້ນເປັນກ້າວໆ ໂດຍນຳໃຊ້ເຕັກນິກວິທະຍາສາດເຂົ້າຊ່ວຍ, ພ້ອມທັງສຶກສາຄວາມຕ້ອງການຂອງຕະຫຼາດແຕ່ລະໄລຍະ ເພື່ອເຮັດໃຫ້ການຜະລິດມີປະສິດທິພາບ, ປະສິດທິຜົນສູງ.